ກິນເຂົ້າແລ້ວຮູ້ສຶກວ່ານ້ຳຕານພຸ່ງຂຶ້ນ, ງ່ວງຊຶມ ຫຼື ກຳລັງກັງວົນເລື່ອງພາວະດື້ອິນຊູລິນ ແລະ ພະຍາດເບົາຫວານ, ເຈົ້າກຳລັງບຶງຂ້າມແຮ່ທາດໂຕສຳຄັນ. ເຮົາເຊື່ອວ່າການຄວບຄຸມນ້ຳຕານຄືໜ້າທີ່ຂອງອິນຊູລິນ, ແຕ່ເຈົ້າຮູ້ບໍ່ ອິນຊູລິນທີ່ດີກໍຕ້ອງການຕົວຊ່ວຍໃຫ້ມັນເຮັດວຽກໄດ້ສຳເລັດ. ຊິງປຽບເໝືອນພະນັກງານເປີດປະຕູທີ່ຊ່ວຍໃຫ້ຮໍໂມນອິນຊູລິນສາມາດນຳນ້ຳຕານຈາກກະແສເລືອດເຂົ້າສູ່ເຊວເພື່ອປ່ຽນເປັນພະລັງງານໄດ້. ຖ້າເຈົ້າຂາດຊິງ, ຮ່າງກາຍຈະຜະລິດ ແລະ ຈັດເກັບອິນຊູລິນໄດ້ບໍ່ດີພໍ, ແຖມເຊວຍັງຕອບສະໜອງຕໍ່ອິນຊູລິນໄດ້ບໍ່ດີພໍ. ນີ້ແຫຼະຄືຈຸດເລີ່ມຕົ້ນຂອງພາວະດື້ຕໍ່ອິນຊູລິນ. ເມື່ອເຊວດື້, ນ້ຳຕານກໍຈະຄ້າງຢູ່ໃນເລືອດ, ເຮັດໃຫ້ເຈົ້າຢາກນອນຫຼັງກິນອາຫານ ແລະ ສ່ຽງຕໍ່ພະຍາດເບົາຫວານໃນໄລຍະຍາວໄດ້. ດັ່ງນັ້ນ, ຊິງຈຶ່ງສຳຄັນຫຼາຍຕໍ່ການເຜົາຜານຄາໂບໄຮເດດ. ດັ່ງນັ້ນ, ການເສີມວິຕາມິນຊີຄູ່ກັບຊິງຍັງຊ່ວຍຕ້ານອະນຸມູນອິດສະຫຼະທີ່ເກີດຈາກພາວະນ້ຳຕານໃນເລືອດສູງ, ປົກປ້ອງເສັ້ນເລືອດບໍ່ໃຫ້ຖືກທຳລາຍ. ການຄວບຄຸມນ້ຳຕານໃຫ້ດີບໍ່ແມ່ນແຕ່ເລື່ອງຂອງອາຫານ, ແຕ່ຄືການເພີ່ມແຮ່ທາດສຳຄັນທີ່ຊ່ວຍໃຫ້ຮໍໂມນຫຼັກຂອງເຈົ້າເຮັດວຽກໄດ້ເຕັມປະສິດທິພາບ.